ມີແຟນແລ້ວ ມີແຟນແລ້ວ. ໂສດ ໂສດຈ້າ. ໂສດຮ້ອຍຢູ່ເລີຍ. ລາວຕ້ອງການຄົນຊັບພອດຈຳນວນຫຼາຍເດ້. ແມ່ນ ແລ້ວກໍກຳລັງໃຈດ້ວຍວ່າ ຊື່ປ້າຍແບບອາລິສຊັອບເນາະທຸກຄົນ ອາລິສຊັອບ ຮ້ານຂາຍເສື້ອຜ້າແຟຊັ່ນ. ອັນນີ້ແມ່ນອ້າຍຊ່າງເພິ່ນມາເຮັດຕິດກັນເປື້ອນເນາະທຸກຄົນ. Hi everyone, everything is well today tonight. ກໍທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍ Channel ເດີ. ຕອນນີ້ເຮົາຢູ່ເຊໂນ ເປັນມື້ທີສອງແລ້ວທຸກຄົນ. ກໍຄືເມື່ອຄືນນີ້ສາວໜ້ອຍນອນຢູ່ຮ້ານອາລິດເນາະ ນອນກັບອາລິຕາ ເຝົ້າຂອງທີ່ວ່າອາລິດຂົນມາແຕ່ເຮືອນເພິ່ນຫັ້ນແຫຼະ ແລ້ວກໍມາໄວ້ຢູ່ຮ້ານຊີ້ນະ ເພາະວ່າຮ້ານໃກ້ຊິແລ້ວແລ້ວ ອີກປະມານບໍ່ເດືອນໜ້າກະກາງເດືອນນີ້ເນາະທຸກຄົນ ຊິໄດ້ຂຶ້ນຮ້ານໃໝ່ອາລິດ. ສາວໜ້ອຍກໍຊິໄດ້ມາຂາຍເຄື່ອງ ຂາຍເສື້ອຜ້າຊ່ອຍອາລິດເນາະທຸກຄົນ. ນີ້ ຕອນນີ້ເຝົ້າຮ້ານໃຫ້ອາລິດ ເພາະວ່າອາລິດເພິ່ນເຂົ້າໄປສະຫວັນເນາະ ໄດ້ສ້າງເພິ່ນກະ ແຕ່ວ່າໃກ້ຊິແລ້ວແຮງເບິດແລ້ວ ເພາະວ່າມັນມີຄົບເບິດທຸກຢ່າງເນາະ ພຽງແຕ່ຊິຂົນຂອງເຂົ້າໄປໃນຮ້ານເນາະທຸກຄົນ ພວກເປັນແບບ ເປັນຫຸ່ງເປັນຫຍັງຫັ້ນນະ. ສະບາຍດີໄອ້ເຕົ້າ ເຮໂລ ບໍ່ໄດ້ຍິນນະ ຊ່າງເຕົ້າປະ. ຕອນນີ້ສາວໜ້ອຍຊິພາສາວຕາໄປຕະຫຼາດ. ສະບາຍດີ ສະບາຍດີຄົນງາມ. ສະບາຍດີເດີ. ເຮົາຊິໄປໃສມື້ນີ້? ໄປຕະຫຼາດ. ເອີ ໄປຕະຫຼາດເບາະ ໄປຊື້ຂອງກິນຫຍັງນີ້? ຫຼືວ່າຊື້ຂອງກິນແລງບໍ່? ຊື້ຂອງກິນແລງ. ເອີ ບ່າວເທນາລະຫຼໍ່ເນາະ. ປະທຸກຄົນ ສາວໜ້ອຍຊິພາໄປເລາະຕະຫຼາດ ສອງສາວພາເລາະຕະຫຼາດ. ເອີ ແຖວນີ້ກໍມີຮ້ານເສື້ອຜ້າ ຈະເປີດໃໝ່ນະ. ໄປເລາະຕະຫຼາດແລງເຊໂນ. ບັນຍາກາດຮ້ອນແດດແດດ ພີ່ນ້ອງ ຢູ່ເຊໂນ ຮ້ອນແດດແຮງຂະໜາດ ແບບຄືຊິໄໝ້ນະ ຂະຍ້ອນ ຄືວ່າແຫຼະ ມັນໃກ້ຊິສົງການ ຫຼືວ່າປີໃໝ່ແລ້ວເນາະພີ່ນ້ອງ ອາກາດມັນຮ້ອນແຮງ. ນີ້ຕະຫຼາດແລງເນາະທຸກຄົນ. ດຽວໄປເບິ່ງ ດຽວຊິພາໄປເລາະຕະຫຼາດແລງ ໄປເບິ່ງວ່າພວກເຮົາຊິໄດ້ຫຍັງມາກິນ. ເພິ່ນກໍຈະປ່ຽນໃໝ່ ເຮັດໂບດໄດ້ເນາະ. ໄປຈອດຢູ່ຫັ້ນໜ້ອຍບໍ່? ທຳອິດສາວໜ້ອຍວ່າຊິເຂົ້າໄປສະຫວັນກັບອາລິດຫັ້ນແຫຼະ ແຕ່ວ່າຢ້ານຄ່ຳ ຖ້າດົນ ຖ້າອາລິຕາອີ່ຫຍັງອີກ ກໍເລີຍວ່າ ເອີ ເຝົ້າຮ້ານອາລິດດີກວ່າ. ອັນນີ້ແມ່ນຮ້ານເອື້ອຍນ້ອຍເນາະທຸກຄົນ ເບກກິນຂະໜາດ. ອັນນີ້ແມ່ນຮ້ານປ້າອາລິດເດີທຸກຄົນ ເພິ່ນຂາຍເປັນເຄື່ອງນອນ ອຸປະກອນເຄື່ອງນອນເນາະ. ສະບາຍດີຄົນງາມ. ວ້າ ຄົນ ອັນແມ່ຄ້າບໍ່ງາມໆ ມັນຊິບໍ່ຊື້ເນາະ. ໃຜໄກກໍໄກມາ ມາແວ່ໄດ້ເດີພີ່ນ້ອງ ຂາຍທຸກຢ່າງ ແລ້ວກໍເປັນຮ້ານແລກປ່ຽນເງິນຕາເນາະທຸກຄົນ. ປະ ປ້າ ຕອນນັ້ນສາວໜ້ອຍມາຫັ້ນຍັງບໍ່ແລ້ວ ຕອນນີ້ຮ້ານແລ້ວຮຽບຮ້ອຍເບິດລະ ຂອງກໍເຕັມ. ເອີ ສະບາຍດີສາວ ຂາຍດີຢູ່ບໍ່? ໂດຍ ປະ ເຈົ້າຊິຊື້ຫຍັງມາເຮັດກິນແລງ? ຊິພາສາວຕາ ໂອ້ ເຮັດຍຳບໍ? ໂອ້ ເຂົາເຈົ້າເຮັດຕະຫຼາດໃໝ່ເນາະພີ່ນ້ອງ ເຂົາເຈົ້າຍ້າຍອອກມານອກເບິດ. ເອີ ທາງໃນຫັ້ນ ທຳອິດຫັ້ນເຂົາເຮັດຢູ່ໃນ ບັດນີ້ເຂົາອອກມາເຮັດຢູ່ຕະຫຼາດຢູ່ນອກເບິດເນາະພີ່ນ້ອງ. ຊື້ເຮັດອັນນັ້ນບໍ ຕາ ເຮັດຍຳສະຫຼັດບໍ? ໄປ ປາດ ເອີ ອອກມານອກສະຫວາດສະເຫວີຍດີເນາະພີ່ນ້ອງ. ຕະຫຼາດກວ້າງແຮງບັດນີ້. ຕາ ເຂົາອອກມາ ເຂົາຍ້າຍອອກມາດົນແລ້ວ. ຕະຫຼາດເຂົາຍ້າຍອອກມາດົນເນາະ. ເອີ ເອີ ອອກມານອກແບບມັນແຈ້ງກວ່າເນາະ ມັນສະຫວາດສະເຫວີຍກວ່າ. ເປີດ ຢາກກິນແກງໜໍ່ໄມ້ເດ້. ເອີ ໄປພາຍ່າງເລາະເຍາະກ່ອນ. ປ້າ ກວ້າງແຮງເນາະພີ່ນ້ອງ ຕະຫຼາດເຊໂນ ຕະຫຼາດແລງເຊໂນເດີຈ້າ. ດຽວຊິພາເລາະ ປ້າດ ຜັກໝີ່ຊີຊອງ ຂອງຢູ່ຂອງກິນເຍອະເຕັມ. ຕະຫຼາດແລງເນາະພີ່ນ້ອງ ບ່ອນນີ້ເພິ່ນເຮັດໃໝ່ເດ້ ເພິ່ນຍ້າຍອອກມາ ຍ້າຍອອກມາແຕ່ທາງໃນອອກມານອກເນາະ. ພາສາວຕາ ສາວຕາ ມາຊື້ຂອງເພິ່ນຊິເຮັດຢຳສະຫຼັດເນາະພີ່ນ້ອງ. ສົ້ມໝູ ນ້ຳຫວານ ມີຄົບເບິດເນາະທຸກຄົນ. ກວ້າງແຮງ. ບັກຂະຫຼາມພີ່ນ້ອງ. ນີ້ ຊີ້ນໝູ ຊີ້ນໝູ ຮ້ານຄ້າປະຈຳເບາະ? ຊີ້ນໝູໂລ 70 ເນາະທຸກຄົນ ແລ້ວໄປໃສ່ໂລ 50 ກະດູກໂລ 30. ສ່ຳກັບຢູ່ປາກເຊເລີຍຄືກັນ ປາກເຊກະໂລ 70-80 ຄືກັນ. ແມ່ນ ບາງເທື່ອຄັນຊີ້ນແບບສົດແດ່ກະປະມານໂລ 80 ມັນກະແລ້ວແຕ່. ປ້າ ກວ້າງແຮງອີ່ຫຼີ ຈົນບໍ່ຈື່ ແຫຼະ ແບບຄືແບບວ່າ ໂອ້ ທາງໃນຫັ້ນເຂົາກະມ້າງອອກເບິດແມ່ນບໍ່? ທາງໃນເຂົາກະຊິເຮັດເປັນແບບບ່ອນຝາກລົດເນາະທຸກຄົນ ແຕ່ວ່າທາງນອກນີ້ ນີ້ ແລ້ວເບິດແລ້ວພີ່ນ້ອງ ແບບກວ້າງແຮງເວີຍນີ້ ເພາະວ່າທາງໃນຫັ້ນມັນເປັນສັງກະສີເນາະ ທາງນອກກະຊິເຂົາເຮັດເປັນແບບກັນສາດອອກມາ ຊິແບບ ມັນຊິແບບທົນແດດທົນຝົນກວ່າຈັ່ງຊີ້ນະ ເພິ່ນຍ້າຍອອກມາແບບ ອູ້ ຄັກອີ່ຫຼີ ແບບສະຫວ່າງສະເຫວີຍ ມັນກວ້າງແຮງພີ່ນ້ອງ. ຜູ້ໃດມາຫຼິ້ນເຊໂນກະມາແວ່ຍ່າງຫຼິ້ນເລາະຕະຫຼາດເຊໂນໄດ້ເດີ ເປັນຕະຫຼາດແລງເດີພີ່ນ້ອງ. ເຂົ້າປຸ້ນຕາສະອອນງາມໆ ເຂົ້າປຸ້ນຂັນເອງເນາະ. ມື້ນີ້ເຈ້ລົງມາຈ່າຍຕະຫຼາດ ບໍ່ ດຽວຍ່າງເລາະອີກກ່ອນ ບາງເທື່ອມີແນວຢາກ. ມື້ອື່ນບາງເທື່ອກະຊິຊວນອາລິດເຮັດແກງໜໍ່ໄມ້ ຢາກບໍ່? ເອີ ກະໄດ້ກິນເລີຍຢູ່ໄດ໋ ຂ້ອຍຕິບໍ່ທັນໄດ້ກິນ. ຜັກເດ ຈະເອົາຜັກສະຫຼັດແບບໃດ? ຂ້ອຍມັກເທກາລິຕານີ້ ຜັກປັງນີ້ ຜັກງາມແຮງ. ຜັກມາ ຈະຢາກໄດ້ຜັກສະຫຼັດບໍ່? ເບິ່ງວ່າມື້ນີ້ຊິພາມາຊື້ກັບ ແນ່ ຜັກຫຍັງຊະ? ໂອ້ ໂອ້ ຢາກແກງໜໍ່ໄມ້ເດ ມື້ອື່ນເດີ. ມື້ອື່ນບາງເທື່ອສາວນ້ອຍຊິຊື້ໄປແກງຢູ່ເຮືອນພໍ່ຫວັນ ຍັງບໍ່ທັນໄດ້ໄປຢາມເພິ່ນຊ້ຳ. ຢູ່ບ່ອນໃດລະເຂົາຂາຍຫັ້ນ? ຈື່ເຂົາເຈົ້າເຮັດງາມເນາະ ເຮັດຕາແພງຕາແພງ. ເອີ ເລາະໂລດ ພໍດີຂ້ອຍຖ່າຍຄລິບເລີຍ. ໃຫຍ່ດີເນາະ. ເອີ ແມ່ແຂງ ຖົງເທົ່າໃດຫະ? 300,000 320,000 ບໍ່ໃຫ້ເຮົາເອົາຜັກໄວ້ 20,000 ກີບ. ຜັກຫວານກະເລີ່ມມີແລ້ວເນາະພີ່ນ້ອງ ແມງແຄງ. ປ້າ ໃຫຍ່ອີ່ຫຼີ. ຊື້ມານໃຫ້ແດ່ ແມ່ມານ ຢາກກິນສົ້ມ. ໝາກມ່ວງ ຊື້ຫຍັງ? ຊື້ແຕ່ຢໍນີ້ ຢໍກັບແມງຖົ່ວດິນນີ້. ເອີ ຂອງຢຳເນາະ. ໄປ ນີ້ເດ້ ເບື້ອງນີ້ເດ້. ພໍແລ້ວ. ອັນນັ້ນນີ້ບໍ່ໃສ່ບໍ່? ນີ້ 20 ບໍ່ໃສ່ບໍ່ນີ້? ບໍ່ ໃສ່ນຳມັນຈັ່ງແຊບ. ຜັກ ເຈ້ຍຜັກຫອມ ເຈ້ຍຜັກບົ່ວ. ປ້າ ເຫັດອັນນີ້ເລີ່ມຫຼາຍເດ້ພີ່ນ້ອງ. ເຫັດອັນ ເຫັດບົດນີ້ພີ່ນ້ອງ ແຕ່ສະອອນເດ້. ເຫັດຊຸບເນາະ. ນີ້ເພິ່ນມ້າງອອກໃໝ່ເນາະທຸກຄົນ. ນີ້ເປັນຕະຫຼາດເກົ່າ ບັດນີ້ເຂົາມາເຮັດ ມາບ່ອນເຮັດບ່ອນຝາກລົດນັ້ນນີ້ ເຫັນບໍ່ ເບື້ອງນັ້ນ. ແລ້ວລະບໍ່? ຄົບລະບໍ່? ຍັງໄປຊື້ ນ້ຳສະຫຼັດເດ ໄປຊື້ຢູ່ຮ້ານອັນນັ້ນກໍໄດ້. ອັນນີ້ມີແຕ່ໂຕເປັນແກ້ວ. ໂອ້ ມັນນ້ອຍໂພດ. ເອົາໂຕເປັນຖົງ ເອົາ ໄປຍ່າງ ໝາກແຕງນີ້ໄດ້ແລ້ວ. ໂອ້ ຄົບ ມີແຕ່ວ່າມາຊື້ແຕ່ຂອງປຸງມັນເນາະ. ຊິບໍ່ໄດ້ໄປກິນນຳບໍ່ມື້ແລງນີ້? ແມງແຄງ ຈັກຢ່າງອີ່ຫຍັງ ມັນເປັນເຂົ້າໂພດຫຍັງນີ້? ເຫຼືອງ. ໂອ້ ຄິດວ່າເຂົ້າໂພດໜຽວ. ເອົາຫຍັງອີກ? ເຂົາກໍບໍ່ຢາກອີ່ຫຍັງເວີຍ. ບໍ່ກິນຫຍັງບໍ່? ຜັກຫວານມີແຫຼະເນາະເຮີ້ຍເນາະ. ອ້າຍ ຈະສະອອນພີ່ນ້ອງ ຜັກຫວານໄຂ່ມົດແດງ. ໂອ້ຍ ມີແຄງມານະ ຫຼາຍແຮງອີ່ຫຼີເນາະ. ເຂົາເຮັດຫຍັງກິນ? ເຂົາໄປຂົ້ວເລີຍເນາະ ຂົ້ວແລ້ວກໍຕຳປົ່ນ ຕຳປົ່ນເນາະພີ່ນ້ອງ. ຫອຍປອກຫອຍປັງກໍມີ. ມື້ອື່ນຊິມາຊື້ໜໍ່ໄມ້ມາແກງກ່ອນ ກໍຄືຢາກ ກໍໃສ່ຜັກບົວຜັກຫວານນະ. ຊິເປັນວ່າງາມເດ້. ປະ ຜູ້ບັກຫອຍຂົ້ວກໍມີພີ່ນ້ອງ. ເບື້ອງນີ້ເຮົາທັນຍ່າງມາພີ້ກ່ອນ. ຫອຍຂົ້ວ ຫອຍເດີ ຫອຍເດີ. ແກງໃສ່ໜໍ່ໄມ້ເນາະ ຫຼືວ່າອ່ອມເນາະ. ອ່ອມໃສ່ອັນນັ້ນເດ້ ລະສະຫຼັກເຂົານະ ຕາຍເບິດເລີຍເນາະ. ປາ ມັນບາດ ມື້ອື່ນຊະ ມື້ອື່ນຊະເນາະ ຈະຊິລົງມາຕະຫຼາດ ແລ້ວກໍຊິຊື້ແບບ ຊິເຮັດ ບາງເທື່ອກໍຊິເຮັດແກງໜໍ່ໄມ້ນັ້ນນີ້ ໄປກິນເຮືອນພໍ່ວັນ ແລ້ວກໍຊິຕັກມາກິນຢູ່ກັບອາດິດ. ໄດ້ແລ້ວແມ່ ເບິດແລ້ວເນາະ. ປະ ກັບບັດນີ້ ບໍ່ຢາກຫຍັງບໍ່ເຈົ້າ? ຂອງຂາຍຫຼາຍແຮງອີ່ຫຼີພີ່ນ້ອງ. ສະຫວາດສະເຫວີຍດີເນາະ ອອກມານອກເນາະ ມັນແຈ້ງຫັ້ນນະ ມັນກວ້າງດີເນາະ ມັນບໍ່ໄດ້ອັບທາງໃນຫັ້ນນະ. ສຸດຍອດພີ່ນ້ອງ. ທັກອ້າຍ ທັກເອື້ອຍຂອງ ໂອ້ຍ ທັກນ້ອງໄອ້ຄຳສີເນາະ ເອື້ອຍຕຽງ ເພິ່ນມາຂາຍຜັກຢູ່ຕະຫຼາດແດງ. ກັບບ້ານເຮົາຄ່ະ ດຽວຊິພາໄປຣີວິວຮ້ານອາລິດຕໍ່ເນາະທຸກຄົນ. ໄປເບິ່ງຮ້ານທາງໃນທາງຫຍັງ ເພິ່ນບໍ່ທັນໄດ້ພາພີ່ນ້ອງເບິ່ງ ແຕ່ວ່າໃກ້ຊິແລ້ວແລ້ວແຫຼະ. ປ້າດ ຜູ້ບ່າວ ນີ້ທຸກຄົນ ຮ້ານອາລິດໃກ້ຈະເສັດແລ້ວຄ່ະ. ດຽວຊິພາມາເບິ່ງ ນີ້ ທາງໜ້າຮ້ານກໍຊິປະມານນີ້ເດີ ອ້າຍ ບາດໜຶ່ງ ກໍຊິຖ່າຍເດີ. ນີ້ເປັນແບບຊື່ປ້າຍແບບອາລິດຊັອບເນາະທຸກຄົນ ອາລິດຊັອບ ຮ້ານຂາຍເສື້ອຜ້າແຟຊັ່ນ. ອັນນີ້ແມ່ນອ້າຍຊ່າງເພິ່ນມາເຮັດຕິດກັນເປື້ອນເນາະທຸກຄົນ. ອັນນີ້ເດີ ໂອ້ ເຄື່ອງມືຫຼາຍອັນນີ້. ມື້ແລງນີ້ຊິພາກັນມ້ຽນນີ້ເນາະທຸກຄົນ ເກັບເຄື່ອງເກັບຂອງແບບເຮັດເປັນລະບຽບຮຽບຮ້ອຍ. ເຢ້ ຊ່າງງາມເນາະ ຈັກໃຜເຮັດເນາະ ຈັກຊ່າງ ຊ່າງໃດເຮັດນີ້ອ້າຍ? ອ້າຍ ໂອ້ໂກຍ ໃຜເຮັດຄືງາມແທ້? ອີຫຍັງສະມາອາຍວ່າເຈົ້າເດ້ ໂອ້ ອັນນີ້ແມ່ນຫົວໜ້າຮັບເໝົາເດີພີ່ນ້ອງ. ຜູ້ໃດຢາກເຮັດວຽກ ຢາກເຮັດເຮືອນຫຍັງສັ່ງຜູ້ໃດເນາະພີ່ນ້ອງ ຈ້າງຜູ້ໃດ. ມາເບິ່ງທາງໃນ ອັນນີ້ທາງໜ້າ ນີ້ທາງໜ້າ ມາເບິ່ງທາງໃນ. ທາງໃນຈະເປັນບ່ອນ ອຸ້ຍ ຈະເປັນບ່ອນໄລຟ໌ສົດເນາະທຸກຄົນ ເປັນບ່ອນໄລຟ໌ສົດຂອງອາລິດ. ເຂົາເຈົ້າເຮັດງາມແຮງນະພີ່ນ້ອງ. ອັນນີ້ເປັນແວ່ນ ສວຍຄ່ະ ກວ້າງແຮງ. ນີ້ແຫຼະ ສາວນ້ອຍນອນນີ້ເດ້ມື້ຄືນນີ້. ມື້ແລງສາວນ້ອຍກໍຊິໄດ້ນອນນີ້ ໜ້າຈະນອນຜູ້ດຽວມື້ແລງນີ້ ເພາະວ່າອາລິຕາເມືອແລ້ວ. ຄັນອາລິຕາມາມື້ແລງອີກ ກໍຊິໄດ້ນອນນຳກັນ. ຫ້ອງນ້ຳເພິ່ນກໍຮຽບຮ້ອຍເບິດແລ້ວເນາະພີ່ນ້ອງ. ສວຍມາກ ນີ້ ຊິເປີດຮ້ານໄວໆນີ້ເນາະທຸກຄົນ. ໃກ້ແລ້ວເບິດແລ້ວເດ້ ອັນນີ້ ມີແຕ່ວ່າມື້ແລງຊິພາກັນເກັບຂອງມ້ຽນໃຫ້ມັນເປັນລະບຽບຮຽບຮ້ອຍເນາະ. ອັນນີ້ໂຊຟາທີ່ອາລິຕາຊື້ເປັນຂອງຂວັນໃຫ້ອາລິດຂຶ້ນຮ້ານໃໝ່. ນີ້ ກວ້າງຂວາງແຮງພີ່ນ້ອງ ບໍ່ຄິດວ່າຊິໃຫຍ່ແຮງປານນີ້ ບັດແລ້ວພັດໃຫຍ່ອີ່ຫຼີຮະ. ງາມ. ມື້ນີ້ສາວນ້ອຍມາຄຸມງານໃຫ້ ອາລິດບໍ່ຢູ່. ອັນນີ້ແມ່ນຫົວໜ້າ ອີຫຍັງ? ເຮັດໃຫ້ຢູ່ດອກ ແນວທັນຢູ່ດອກ. ເວົ້າປາກເຊບໍ່ຫະ? ບໍ່ເປັນ ບໍ່ໄດ້. ອັນນີ້ແມ່ນຫົວໜ້າເດີ ຫົວໜ້າຊ່າງ. ນີ້ນະ ຂ້ອຍມັກບ່ອນອັນນີ້ນີ້. ໄປສົນໃຈອັນນັ້ນຍັງບໍ່ແລ້ວເນາະ ດຽວເຮົາຈະ ຕົວໃດຄືບໍ່ແລ້ວ? ຕົວນີ້ຖ້າວ່າມັນເປັນສັ້ນ ແຕ່ລາຄາດຽວ ລູກຄ້າຕ້ອງການແບບຍາວໆ ຖ້າເປັນລູກຄ້າດຽວ ເຮົາຕ້ອງການແບບວ່າ ເວົ້າດັງໆ. ນີ້ເປັນລາຄາທີ່ວ່າເບົາໆ. ຖ້າວ່າລູກຄ້າຕ້ອງການເປັນລາຄາແພງໆ ກໍຄືຈະເປັນໄມ້ຂຽວ ນີ້ຈະເປັນຢິບຊ້ຳເຮັດໃໝ່. ຍັງບໍ່ຜ່ານເກນ ເຮົາຍັງຈະໄດ້ເກັບລາຍລະອຽດທຸກຢ່າງ ມັນບໍ່ໄດ້. ເນາະ ເພາະວ່າມື້ນັ້ນປ້າຍພາສີ ເຂົາວ່າແລ້ວ ແລ້ວຄົນມາກວດເບິ່ງ ບໍ່ແລ້ວເນາະ ມັນຍັງເປັນແບບອັນນີ້ຢູ່ເນາະ. ປ້າ ຊ່າງເທນີ້ລະອຽດແຮງອີ່ຫຼີ. ວ່າຊິສົ່ງງານບໍ່ໄດ້ງ່າຍເດີ. ປ້າດ ອັນນີ້ໃຜເຮັດ ເຈົ້າຕະຫວາ? ແມ່ນ. ງາມເນາະ ເປັນເນາະເຈົ້າເນາະ. ກໍພໍໄດ້ຢູ່ ບໍ່ທັນໄດ້ເປັນແຕ່ລູກເຂີຍເຂົາ. ອ້າຍຂ້ອຍ ຄືໃດ ວ່າທຸກຄົນ ດຽວປ່ອຍໃຫ້ອ້າຍເພິ່ນເຮັດວຽກກ່ອນເນາະ ລົບກວນເພິ່ນຫຼາຍນະ. ຫາກໍມາແຕ່ທີ່ໄກ. ສະບາຍດີ ສະບາຍດີ ບ່າວວີເນາະ. ຈະໄດ້ບໍ່ໄດ້ຖ່າຍຄລິບຈັກມື້ແລ້ວ? ປະມານທິດໜຶ່ງແລ້ວ. ເປັນຈັ່ງໃດ? ແດງ. ມາຫຍັງນີ້ມື້ນີ້? ມາເອົາເຄື່ອງມາລົງຮ້ານ ມາເອົາ ພາກັນຂົນເຄື່ອງມານີ້. ຖ້າອາລິດຈົນຄ່ຳນະທຸກຄົນ. ລາວໄປໃສ? ລາວເຂົ້າໄປສະຫວັນ. ສາວນ້ອຍກໍວ່າ ເຈົ້າມາແຕ່ມື້ໃດ? ເຂົາມາມື້ວານນີ້. ມາວານນີ້ ມາສອງມື້. ມາຢູ່ເລີຍຕິວະນີ້? ແມ່ນ ฉัນຈະມາຢູ່ເຊໂນ. ໂອ້ ຄັກແຫຼະ. ມາເປັນສາວໂສດ ສາວໂສດຢູ່ເຊໂນ. ສາວໂສດ ແມ່ນ. ຝາກເອັນດູສາວໜ້ອຍເດີ ເນາະ ຝາກ FC ບ່າວວີເດີ ໄປເອັນດູສາວໜ້ອຍ ຫຼືວ່າຝາກໄປກົດຕິດຕາມໃຫ້ແດ່ ຫຼືວ່າໄປເບິ່ງຄລິບໃຫ້ແດ່ເນາະ. ຂ້ອຍກຳລັງຊິ ໂອ້ຍ ພາຂ້ອຍຖ່າຍຄລິບນີ້ຕິ. ໂອເຄ ເຈົ້າກໍລົງຄລິບຄູ່ມື້ດີ ເຈົ້າກໍ ກໍຊິພະຍາຍາມລົງຄູ່ມື້ນີ້ແຫຼະ. ໂດຍ ຕິດຕາມເລີຍເນາະ. ສຳລັບລູກຄ້າຄົນໃດທີ່ແບບວ່າຢູ່ຂອບເຂດເຊໂນເດີ ສົນໃຈກໍສາມາດເຂົ້າມາເບິ່ງໄດ້. ຮ້ານຂອງພວກເຮົາແມ່ນຕັ້ງຢູ່ວົງວຽນເຊໂນນີ້ ຕິດກັບເຊໂນພອຍເລີຍເນາະທຸກຄົນ. ແມ່ນ ຕິດກັບເຊໂນພອຍ. ເຂົ້າມາເບິ່ງໃນຮ້ານຂອງເຮົາໄດ້ເລີຍເດີ. ມີຫຍັງແດ່? ມີໂປເດີ ມີໂປປີໃໝ່. ໂອ້ ມີໂປອີກ. ແມ່ນ ຢ່າລືມເນາະ ມາອຸດໜູນກັນເດີ. ເປັນສາດ ເປັນທີ່ນອນ ຜ້າຫົ່ມຕ່າງໆໄດ້. ເປັນໝອນເນາະ ມີຄົບ ພັດຫຼອກ ພັດລົມ ເຄື່ອງໃຊ້ໄຟຟ້າ. ແລ້ວກໍໄວໆນີ້ມີຮ້ານເສື້ອຜ້າສາວອາລິດເດີ. ແມ່ນ. ຈັ່ງໃດກໍຢ່າລືມເນາະ ແວ່ມາ ອຸດໜູນໄດ້. ທີ່ສຳຄັນກໍຄືສາວນ້ອຍຊິມາຢູ່ນີ້ໃດ໋. ແມ່ນເນາະ. ແມ່ນ ຊິມາປະຈຳຮ້ານອາລິດຢູ່ນີ້ເນາະພີ່ນ້ອງ. ຊິມາຂາຍເສື້ອຜ້າ ແລ້ວກໍຊິໄລຟ໌ສົດນັ້ນນີ້. ຝາກເປັນກຳລັງໃຈໃຫ້ແດ່ເດີ. ໂດຍ ຝາກເປັນກຳລັງໃຈໃຫ້ສາວນ້ອຍເດີ. ສາວນ້ອຍຕົວນ້ອຍໆນີ້. ເອີຍ ແມ່ນໆໆ ເອັນດູແດ່. ແລ້ວກໍເວົ້າອີກນິດໜຶ່ງອະ. ມີແຟນແລ້ວ ມີແຟນແລ້ວ. ໂສດ ໂສດຕິ ໂສດຈ້າ. ໂສດຮ້ອຍຢູ່ບໍ່ແຫຼະ? 100% ເລີຍ. ໂສດ ແຕ່ວ່າບໍ່ເຄີຍເວົ້າໃນຄລິບຈັກເທື່ອເດ້ນີ້. ກຳລັງເວົ້າແບບເຕັມປາກເລີຍ ສາວນ້ອຍໂສດເດີ. ບາງທີແບບຊິມີຄົນຈີບເດ້ ເນາະ ເຂົາບໍ່ຮູ້ເນາະ ຄັນບໍ່ບອກເນາະ. ເຮົາກໍຕ້ອງແບບໂສດ 100% ເລີຍເນາະ. ແມ່ນ ແນ່ນອນແຫຼະ. ນີ້ ເຂີນຄືກັນນະນີ້ ເວົ້າເອງ ເຂີນເອງ. ເອົາເນາະ ຈັ່ງໃດກໍຢ່າລືມເດີ ພໍ່ແມ່ພີ່ນ້ອງເດີ ຝາກຕິດຕາມສາວນ້ອຍ ແລ້ວກໍໃຫ້ກຳລັງໃຈລາວແດ່. ເອັນດູແດ່ເນາະ ຜູ້ຍິງຕົວນ້ອຍໆ ຄົນໜຶ່ງ. ລາວຕ້ອງການຄົນຊັບພອດຈຳນວນຫຼາຍເດ້. ແມ່ນ ແລ້ວກໍກຳລັງໃຈດ້ວຍວ່າ ຄູ່ຍັງຫວານໃຈຫັ້ນນະ. ຕ້ອງການຫວານໃຈດ່ວນເນາະ. ຊ່ວງນີ້ກຳລັງມີໂປເດ້. ມີໂປ ມີໂປ. ຄະແນນຈີບຕອນນີ້ເດີ ແຖມຫຍັງ? ແຖມຫຍັງນໍ? ແຖມລະຫັດເຟສບຸກ. ໃຫ້ໄປເລີຍ ແລ້ວກໍ ໂອເຄ ໃຫ້ທຸກຢ່າງ. ໄອຈອກ IG ມັນນະ ເອົາໃຫ້ໄປເລີຍ. ແມ່ນບໍ່? ແບບໃຫ້ແບບໃຫ້ຮູ້ໄປເລີຍນະ ແມ່ນບໍ່? ແມ່ນ. ໂອເຄ ໄປທຸກຄົນ ດຽວເຮົາຂົນອັນນີ້. ດຽວຂົນກ່ອນ. ແມ່ນບໍ່? ຂ້ອຍຊິປິດຄລິບເລີຍເດ້ນີ້. ແມ່ນບໍ່? ວ່າຈັ່ງຖ່າຍຄລິບເດີ. ໄປທຸກຄົນ ຄລິບນີ້ສາວນ້ອຍກໍຊິເອົາໄວ້ສ່ຳນີ້ເດີ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ສາວນ້ອຍ ແລ້ວກໍບ່າວວີ. ໂດຍ ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າລືມເບິ່ງໂຄສະນາ ແລ້ວກໍຝາກຕິດຕາມເຮົາສອງຄົນນີ້ເດີ. ໂດຍ ສະບາຍດີ ບາຍບາຍ. ສະບາຍດີ. ຈະເວົ້າເປັນເນາະ.